ຮ່ວມບຸນກັນໄດ້ເນາະ ສຳລັບໃຜທີ່ຢາກບູຊາຮູບທີ່ເປັນຄັ້ງປະຫວັດສາດ ທີ່ທາງພະເດດພະຄຸນຫຼວງປູ່ຄຳຕາ ທິຕະທຳໂມ ແລະ ຫຼວງປູ່ພະມະຫາສິລາ ສິລິຈັນໂທ ເພິ່ນໄດ້ພົບກັນເປັນຄັ້ງທຳອິດ ໃນມື້ວັນທີ 16 ເດືອນ 8 ປີ 2025 ທີ່ຜ່ານມາ. ຫຼວງປູ່ພະມະຫາສິລາ ສິລິຈັນໂທ ເພິ່ນໄດ້ນິມົນຫຼວງປູ່ຄຳຕາ ທິຕະທຳໂມ ໄປຮ່ວມພິທີຕັ້ງເສົາເອກເສົາໂທ ແລະ ສະຫຼອງວັດໃໝ່ຂອງເພິ່ນ ນັ້ນກໍຄືວັດສວນທຳປິຕິ ທີ່ຈັງຫວັດກາລະສິນ ກໍເລີຍເກີດເປັນພາບນີ້ຂຶ້ນມາ. ຫຼວງປູ່ພະມະຫາສິລາໄດ້ນິມົນຫຼວງປູ່ຄຳຕາໄປນັ່ງທາງຂ້າງ ແລະ ສົນທະນາທຳກັນ ເປັນພາບແຫ່ງຄວາມປິຕິໃຈຂອງລູກສິດລູກຫາທັງສອງພະອົງ ເປັນບາລະມີທັງສອງຝັ່ງຂອງ. ໃຜທີ່ຢາກໄດ້ບູຊາເພື່ອຮ່ວມບຸນນຳຫຼວງປູ່ຄຳຕາ, ຮູບນີ້ແມ່ນອອກວັດດົງເຜິ້ງ, ມີກາຈ້ຳວັດດົງເຜິ້ງ. ຫຼວງປູ່ຄຳຕາໄດ້ເມດຕາລົງອັກຂະລະຍັນໃຫ້ ເພື່ອເປັນສິລິມົງຄຸນດ້ານເມດຕາມະຫານິຍົມໃຫ້ແກ່ລູກສິດລູກຫາ ເພື່ອຄ້ຳຄູນການຄ້າການຂາຍ ລ່ຳໆລວຍໆນະ. ຖ້າຢາກໄດ້ໄປບູຊາໄວ້ຮ້ານ, ໄວ້ເຮືອນ, ໄວ້ຫ້ອງພະ, ໄວ້ຫ້ອງລາຫ້ອງການ ຫຼື ເປັນຂອງຕ້ອນຂອງຝາກໃຫ້ແກ່ຄົນທີ່ທ່ານຮັກ ສາມາດບູຊາໄດ້ເນາະ. ເປີດບູຊາໄດ້ທັງຮູບທັງຂອບ. ຮູບນີ້ເປັນຮູບ ເປັນເຈ້ຍຮູບແທ້ເລີຍນະເຈົ້າ, ຄຸນນະພາບສູງ ແລ້ວມີກາຈ້ຳອອກວັດດົງເຜິ້ງເນາະ, ກາຈ້ຳວັດແທ້ໆເລີຍ. ເຊິ່ງຮູບນີ້ເດ ສາມາດເປີດບູຊາແມ່ນ 268,000 ກີບ ເປັນເລກມົງຄຸນ. ເຊິ່ງປັດໄຈສຸດທິແມ່ນເດ ສາມາດຈະມອບຖວາຍໃຫ້ແກ່ຫຼວງປູ່ຄຳຕາ ທິຕະທຳໂມ ເພື່ອທະນຸບຳລຸງ ແລະ ສ້າງສາພັດທະນາວັດວາອາຮາມສືບຕໍ່ໄປ. ຮ່ວມບຸນນຳກັນເດີ. ໃຜຢາກບູຊາ ພິມລະຫັດຢູ່ກ້ອງຄອມເມັນໂພສນີ້ໄດ້ເລີຍເຈົ້າ. ສາທຸ.